Hello ສະບາຍດີທຸກຄົນ. Hi 大家好. ມື້ນີ້ກໍມາຢູ່ກັບຢາກບອກ We Talk We Know ອີກເຊັ່ນເຄີຍ. ເຊິ່ງມື້ນີ້ກະຕົວແອດເອງຈະມາພາເບິ່ງຄຳສັບ HSK1 ຕໍ່ຈາກ 北京 ນັ້ນເອງເນາະ. 来，我们一起去看看下一个是什么。那就是本，波恩本。本 ຕົວນີ້ຈະເປັນລັກສະນະນາມ ແປວ່າເຫຼັ້ມ ຫຼືວ່າຫົວ. ຕົວຢ່າງ 例如，桌子上有一本书。桌子上有一本书。 ຢູ່ເທິງໂຕະມີປຶ້ມຫົວໜຶ່ງ. 请大家把作业本拿出来。请大家把作业本拿出来。来，我们看下一个。不客气，不客气。例如，ຕົວຢ່າງ，姐，谢谢你。姐，谢谢你。姨，不客气。姨，不客气。 ທີ່ຈິງຄຳວ່າ 谢谢 ໂຕທາງຫຼັງນີ້ຕ້ອງເປັນສຽງເບົາເນາະ 没有声调的。 ຄຳວ່າ 姐 ແປວ່າທີໜຶ່ງ ລຳດັບທີໜຶ່ງ ຫຼືຝ່າຍທຳອິດ. ສ່ວນ 姨 ຈະເປັນລັກສະນະຝ່າຍທີສອງ ຫຼືລຳດັບທີສອງນັ້ນເອງເນາະ. 好了，我们去看下一个。下一个不。 不 ໂດຍປົກກະຕິແລ້ວທົ່ວໄປເຮົາຈະອ່ານວ່າ ປູ ແຕ່ວ່າມັນຈະມີຫຼັກການທີ່ສາມາດປ່ຽນສຽງຂອງມັນນັ້ນເອງເນາະ. 来，我们先看看 ຖ້າຫາກວ່າທາງຫຼັງ 不 ແມ່ນສຽງສີ່ ຈາກ 不 ຈະກາຍເປັນ ปู ທີ່ເປັນສຽງສອງທັນທີ. ຕົວຢ່າງຂອງເຮົາ 不对，不对，不是，不是。来，回来看这些的。我不是学生，我不是学生。好了，看下一个。菜，c ai，菜，菜。我去超市买点菜。我去超市买点菜。今天我做了三个菜。今天我做了三个菜。第10个，茶，ch a，茶。请喝杯茶吧。请喝杯茶吧。下一个，吃，吃。请吃点米饭。请吃点米饭。下一个，出租车，出租车。我们坐出租车去火车站。我们坐出租车去火车站。对不起啊，ຂໍໂທດ ແອດມາຜິດບ່ອນເນາະ. ທີ່ຈິງ 出租车 ຕ້ອງເປັນບ່ອນນີ້ 去 ຕົວນີ້ບໍ່ແມ່ນເນາະ. 好了，对不起。看下一个，打电话，打电话。他在打电话呢。他在打电话呢。 呢 ຕົວນີ້ຈະເປັນຄຳເສີມນ້ຳສຽງ ທີ່ແປວ່າເດ້. 下一个，大，d a 大。这个苹果很大。这个苹果很大。下一个，的，的 ຕົວນີ້ໃນການໃຊ້ເຮົາຈະໃຊ້ໄດ້ຫຼາຍຮູບແບບ ແຕ່ຖ້າຫາກວ່າແປມາເຮົາຈະແປວ່າຂອງເນາະ. ຕົວຢ່າງ 这是我的书。 ນີ້ແມ່ນປຶ້ມຂອງຂ້ອຍ ບົ່ງບອກຄົນເປັນເຈົ້າຂອງເນາະ. 这是我的书。我是坐飞机来中国的。我是坐飞机来中国的。 ອັນນີ້ຈະເປັນຕົວທີ່ໃຊ້ເນັ້ນເນາະ ວ່າເຮົານີ້ນະຂີ່ຍົນມາໂດຍສະເພາະເລີຍ. 家里没吃的了，我们去买点吧。家里没吃的了，我们去买点吧。 ຢູ່ໃນເຮືອນບໍ່ມີຫຍັງແລ້ວ ບໍ່ມີຫຍັງກິນແລ້ວ ພວກເຮົາອອກໄປຊື້ໜ້ອຍໜຶ່ງເຖາະ ໜ້ອຍໜຶ່ງເນາະ. ເຊິ່ງວ່າ 的 ຕົວນີ້ຈະເປັນໃຊ້ແທນສິ່ງຂອງນັ້ນເອງເນາະ. 下一个，点，d ian 点 ແປວ່າໂມງ ສັງ ຫຼືວ່າຈຸດ. 现在是下午3:20。现在是下午3:20。先生，请问您什么时候开始点菜？先生，请问您什么时候开始点菜？您把火点着吧，你把火点著吧。好啦，今天的视频就到这里。 ວິດີໂອຂອງມື້ນີ້ກໍຈະຈົບລົງພຽງແຕ່ສ່ຳນີ້. ຖ້າຫາກວ່າມີສຽງແຊກ ຫຼືວ່າຜິດພາດປະການໃດ ແອດກໍຕ້ອງຂໍໂທດຂໍອະໄພ. 对不起。好啦，现在就拜拜啦。好啦，下次见。有问题的话，可以跟我说。